ເຮົາກໍຮອດໃຕ້ດິນສວນຈະຕຸຈັກເນາະທຸກຄົນ. ວັນທີ 25 ບ່າວຕົ້ນຊິກັບບ້ານໄປເອົາແມ່ຍາຍບ່າວຕົ້ນມາເບິ່ງຫຼານເພິ່ນເນາະທຸກຄົນ ມາເບິ່ງຫຼານເພິ່ນ. ບ່າວຕົ້ນຊິພາແມ່ຍາຍຂອງບ່າວຕົ້ນມາເບິ່ງຄວາມຈະເລີນ ມາເບິ່ງຄວາມອະລັງການຂອງລົດໄຟໄທທຸກຄົນ. ແມ່ເຖົ້າບ່າວຕົ້ນນີ້ອາຍຸເກືອບຮອດ 60 ເນາະ ຍັງບໍ່ເຫັນຄວາມຈະເລີນແບບນີ້ທຸກຄົນ. ຍັງບໍ່ເຄີຍເຫັນຄວາມຈະເລີນ. ສະຫວັດດີຄັບຜົມ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ຕອນນີ້ບ່າວຕົ້ນຢູ່ທີ່ອຸໂມງ MRT ບາງຊື່ ຫຼືວ່າອະພິວັດເນາະທຸກຄົນເນາະ. ມື້ນີ້ບ່າວຕົ້ນຊິພາແຟນບ່າວຕົ້ນໄປທ່ຽວສວນຈະຕຸຈັກ ເພິ່ນວ່າຢາກໄປທ່ຽວສວນຈະຕຸຈັກຈັກຄັ້ງໜຶ່ງທຸກຄົນ ກ່ອນເພິ່ນຊິຄອດເນາະ. ເພິ່ນວ່າຢູ່ແຕ່ຫ້ອງກະເບື່ອ ເພິ່ນຢາກໄປນັ່ງຊົມວິວເນາະ ຊົມວິວ ເພາະວ່າສວນຈະຕຸຈັກນີ້ກະແຟນບ່າວຕົ້ນກໍບໍ່ໄດ້ໄປຫຼາຍເດືອນແລ້ວ. ບ່າວຕົ້ນກໍມາກັບນ້ອງຊາຍ. ສະຫວັດດີຄັບຜົມ. ສະຫວັດດີຄັບ. ອັນນີ້ຄືແຟນບ່າວຕົ້ນທຸກຄົນ ນ້ອງມົນເນາະ. ສະຫວັດດີຄ່ະ. ມື້ນີ້ເຮົາຊິໄປໃສນີ້? ໄປທ່ຽວສວນ ສວນຈະຕຸຈັກ. ແມ່ນ. ເປັນຫຍັງຄືຢາກໄປສວນຈະຕຸຈັກ? ເຮັດງານເມື່ອຍ ຢູ່ຫ້ອງມັນຮ້ອນ. ຢູ່ຫ້ອງມັນຮ້ອນ ກໍເລີຍຢາກໄປສັກຄັ້ງໜຶ່ງ. ແມ່ນ. ເຮີ້ຍ ເຈົ້າບໍ່ຕື່ນຕາບໍ່ນີ້ເຮີ້ຍ? ເຫັນຫຍັງ? ໂອ້ໂຫ ທຸກຄົນ ເບິ່ງເອົາຜູ້ ບັດລູກເຈົ້າໄດ້ 1 ຂວບ ເຈົ້າພາລູກເຈົ້າມາຍ່າງເບິ່ງເດີ ເບິ່ງກາຕູນ ນີ້ ພາລູກເຈົ້າມາຍ່າງ ບໍ່ ລູກໄດ້ 1 ຂວບແລ້ວ ພາລູກມາທ່ຽວ ເຢັນນີ້ທຸກຄົນ ນີ້ ຄົນ ໂອ້ໂຫ ໂອ້ ທ້ອງໃຫຍ່ກໍຍັງຢາກໄປເນາະ. ຢູ່ຫ້ອງມັນຮ້ອນເນາະ. ຢູ່ຫ້ອງມັນຮ້ອນ. ໂອ້ ຢູ່ຫ້ອງມັນຮ້ອນ ຢາກໄປນັ່ງແບບກິນລົມຊົມວິວ ບັນຍາກາດ ສຽງນົກສຽງໜູຮ້ອງຢູ່ສວນຈະຕຸຈັກ ເອົາງ່າຍໆຊະທຸກຄົນເນາະ. ບໍ່ໄດ້ເມືອບ້ານເຮົາກໍໄປແບບນີ້. ບໍ່ໄດ້ເມືອບ້ານເຮົາກໍໄປສວນຈະຕຸຈັກ ກໍຄືເມືອບ້ານເຮົາແມ່ນບໍ່? ຕົ້ນໄມ້ຫຼາຍເນາະ ນີ້ທຸກຄົນ. ວ້າວ ຈາກສະຖານີກາງບາງຊື່ໄປຫາອະພິວັດ ໄປຫາອັນສວນຈະຕຸຈັກ ກໍຄ່າຕົ໋ວກະ 20 ບາດທຸກຄົນ ຄົນລະ 20 ບາດ ນັ່ງລົດໄຟຟ້າໄປທຸກຄົນ. ໂອ້ຍ ສວຍງາມບໍ່ເຮີ້ຍ ເພິ່ນເຮັດເຮີ້ຍ ສວຍງາມບໍ່ເພິ່ນເຮັດ. ສວຍງາມເນາະທຸກຄົນ ພີ່ນ້ອງ ນີ້ ນີ້ທຸກຄົນ ໂອ້ໂຫ ທຸກຄົນ ນີ້ ນີ້ ສວຍງາມຈິງໆຄັບທຸກຄົນ. ໂອເຄທຸກຄົນ ບ່າວຕົ້ນຊິເຂົ້າໄປຊື້ຕົ໋ວກ່ອນເນາະ ເພາະວ່າບ່ອນຊື້ຕົ໋ວເພິ່ນຫ້າມຖ່າຍວິດີໂອຖ່າຍຄລິບເນາະທຸກຄົນ. ບ່າວຕົ້ນກໍໄປເຈີກັນຢູ່ທີ່ສວນຈະຕຸຈັກເລີຍຄັບທຸກຄົນ. ເຮົາກໍຮອດໃຕ້ດິນສວນຈະຕຸຈັກເນາະທຸກຄົນ. ວັນທີ 25 ບ່າວຕົ້ນຊິກັບບ້ານໄປເອົາແມ່ຍາຍບ່າວຕົ້ນມາເບິ່ງຫຼານເພິ່ນເນາະທຸກຄົນ ມາເບິ່ງຫຼານເພິ່ນ. ບ່າວຕົ້ນຊິພາແມ່ຍາຍຂອງບ່າວຕົ້ນມາເບິ່ງຄວາມຈະເລີນ ມາເບິ່ງຄວາມອະລັງການຂອງລົດໄຟໄທທຸກຄົນ. ແມ່ເຖົ້າບ່າວຕົ້ນນີ້ອາຍຸເກືອບຮອດ 60 ເນາະ ຍັງບໍ່ເຫັນຄວາມຈະເລີນແບບນີ້ທຸກຄົນ. ຍັງບໍ່ເຄີຍເຫັນຄວາມຈະເລີນແບບນີ້ ຍັງບໍ່ເຄີຍຂຶ້ນບັນໄດເລື່ອນ ຍັງບໍ່ເຄີຍຂຶ້ນລົດທົວທຸກຄົນ ແມ່ເຖົ້າບ່າວຕົ້ນນະເນາະ. ບ່າວຕົ້ນກໍຢາກເອົາເພິ່ນມາທ່ຽວສັກຄັ້ງໜຶ່ງທຸກຄົນ ໃນນາມບ່າວຕົ້ນກໍເປັນລູກເຂີຍ ທຸກຄົນກໍຢາກຕອບບຸນແທນຄຸນເພິ່ນເນາະ ທີ່ເພິ່ນລ້ຽງລູກສາວເພິ່ນຈົນໃຫຍ່ ຈົນໄດ້ມາສ້າງຄອບສ້າງຄົວກັບບ່າວຕົ້ນ ທຸກຄົນ. ບ່າວຕົ້ນກໍຢາກຕອບແທນເພິ່ນ ສິ່ງທີ່ເພິ່ນບໍ່ໄດ້ເຫັນ ບ່າວຕົ້ນກໍຢາກພາເພິ່ນມາເຫັນ ສິ່ງທີ່ບໍ່ໄດ້ເຄີຍສຳຜັດ ບ່າວຕົ້ນກໍຢາກພາເພິ່ນມາສຳຜັດທຸກຄົນເນາະ ຄັ້ງໜຶ່ງໃນຊີວິດທຸກຄົນເນາະ. ນີ້ຄືໃຕ້ດິນທຸກຄົນເນາະ. ບາງຄົນອາດຊິບໍ່ເຊື່ອວ່າໃຕ້ດິນ ວ່າເປັນຫ້າງເປັນຫຍັງ ບໍ່ແມ່ນເດີ ໃຕ້ດິນລົດໄຟຟ້າ MRT. ໂອເຄທຸກຄົນ ດຽວເຈີກັນຢູ່ສວນຈະຕຸຈັກເລີຍຄັບທຸກຄົນ. ຕອນນີ້ບ່າວຕົ້ນເອງກໍຮອດທີ່ນີ້ແລ້ວຄັບທຸກຄົນ ສະຖານີ ຫຼືວ່າຈະຕຸຈັກເນາະທຸກຄົນ ຈະຕຸຈັກ ສວນສາທາລະນະຈະຕຸຈັກຄັບ. ນີ້ທຸກຄົນ ວັນນີ້ເປັນວັນອາທິດນະຄັບທຸກຄົນ ວັນອາທິດຄັບ ວັນອາທິດຄັບ. ບ່າວຕົ້ນນັ່ງລົດມາກະ 20 ເນາະທຸກຄົນ ລົດເມຄົນລະ 8 ບາດ ລົດໄຟຟ້າຄົນລະ 20 28 ບາດເນາະທຸກຄົນເນາະ. ມາ ມາເຮີ້ຍ ມາພີ້ ມາພີ້ ທຸກຄົນ. ດອກໄມ້ອັນນີ້ກະເລີ່ມຈືດຈາງໄປຕາມການເວລາເນາະ. ດຽວເພິ່ນກະຊິອັນນັ້ນໃໝ່ ເພິ່ນກະຊິປູກໃໝ່ອີກ. ບ່າວຕົ້ນນັດກັບນ້ອງສາວຄົນໜຶ່ງທຸກຄົນ ເຊິ່ງບໍ່ເຫັນໜ້າກັນຕັ້ງແຕ່ 2 ປີທີ່ແລ້ວແຫຼະທຸກຄົນ. ກະຮູ້ຈັກກັນຜ່ານໂລກໂຊຊຽວນີ້ລະເນາະ ຢູ່ອຳເພີດຽວກັນ ແຕ່ວ່າຄົນລະໝູ່ບ້ານທຸກຄົນ. ກະຊິຕາມຫາເພິ່ນ ເພິ່ນໂທຫາແລ້ວ ເພິ່ນມາຮອດກ່ອນບ່າວຕົ້ນແຫຼະ ແຕ່ວ່າເພິ່ນບໍ່ຮູ້ວ່າເພິ່ນຢູ່ໃສເນາະ ເພິ່ນຢູ່ໃສເນາະ. ລ່ອງອັນນີ້ກໍເລີ່ມໂຣຍລາເດີທຸກຄົນເດີ ເລີ່ມໂຣຍລາແລ້ວຄັບທຸກຄົນ ເລີ່ມໂຣຍລາແລ້ວນີ້. ຊາວລາວທັງນັ້ນທຸກຄົນເນາະ ຊາວລາວນີ້ແມ່ນຫຼາຍສຸດຢູ່ນີ້. ນີ້ ມາ ມາພີ້ ມາພີ້. ບ່າວຕົ້ນກໍພາຄົນທ້ອງມາຊົມດອກໄມ້ມື້ນີ້ທຸກຄົນ. ຄົນທ້ອງເພິ່ນໃຫ້ຊົມດອກໄມ້. ຮອລລີຊັອດ ຮອລລີຮອດ ຮອລລີຮອດ ຊື່ວິທະຍາສາດ ຊື່ຂອງດອກໄມ້ ຊື່ຂອງດອກໄມ້ເນາະທຸກຄົນເນາະ. ນີ້ທຸກຄົນ ເປັນອັນນີ້ບໍ່ເລີຍເນາະ ເອົາເມັດໃສ່ໄປ ສາມາດປູກໄດ້. ຮະ? ບໍ່ ຫາຍ່າງເບິ່ງສາວໜູໄຊ ຈັກສາວໜູໄຊຢູ່ໃສ? ລາວວ່າຢູ່ທາງໃດໜູ? ລາວວ່າບໍ່ໄດ້ເຂົ້າປະຕູນີ້ ໜ້າຈະເຂົ້າປະຕູດຽວກັບເຮົາ. ເອີ ລາວວ່າ ເອີ ດຽວມາຮອດແລ້ວຊິໂທຫາ. ໃຜແກະເສື້ອສີ ຕົ້ນໂທຫາກ່ອນເດີທຸກຄົນ. ນີ້ທຸກຄົນ ໂອ້ໂຫ ຄົນເຍອະທຸກຄົນ ຄົນເຍອະຈິງໆ. ຄົນຫຼາຍເນາະມື້ນີ້ເນາະ. ຫຼາຍ ວັນນີ້ຄົນຫຼາຍທຸກຄົນ ແຕ່ວ່າພື້ນຂອງສະໜາມຫຍ້າປຽກນິດໜຶ່ງ ເພາະວ່າຝົນຕົກມື້ວານ. ເອີ ຢູ່ໃສ ຢູ່ໃສ? ເລີຍສາລາ ສາລານີ້ນະ. ເອີ ໄປ ໂອເຄທຸກຄົນ. ເອົ້າ ແລ້ວເຮົາກໍຍ່າງໄກຝັ່ງສາລາ. ນີ້ ຢູ່ສະນ້ຳ ໄປເບິ່ງຝັ່ງແຄມໜອງ. ໃສຕົ້ນຕານໃສເຮີ້ຍ? ພຸ້ນເບາະ. ໂອ້ ຢູ່ພຸ້ນ ພຸ້ນ ສັນສາຍ ຢູ່ພຸ້ນ ພຸ້ນ ພຸ້ນ. ເຫັນແລ້ວ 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 ເຂົາເຫັນເຈົ້າແລ້ວ. ໃສເຮີ້ຍ ອັນນັ້ນນະ. ເອີ ຜູ້ ໂອເຄ. ເຫັນແລ້ວນ້ອງສາວເພິ່ນທຸກຄົນເນາະ ເຫັນນ້ອງສາວເພິ່ນແລ້ວ. ຕອນສຸດທ້າຍເບິ່ງເນາະ ບໍ່ເຫັນໜ້າກໍ 2 ປີທຸກຄົນເອີຍ. ຄົນສວຍມາແລ້ວຄັບ ສະຫວັດດີຄັບ ສະຫວັດດີຄັບຜົມ. ຖ່າຍໄດ້ນີ້ ສະຫວັດດີຄັບນ້ອງເມ. ສະຫວັດດີຄ່ະ. ເອົາແຕ່ຂ້ອຍເຕັມກ້ອງ. ອັນໃດ? ມາຮອດແຕ່ດົນແລ້ວນີ້. ຄືອ້ວນແທ້ວະ? ກໍອ້ວນຍັງວ່າ ຢູ່ ຢູ່ດີກິນດີບໍ່? ເອີ ຢູ່ດີກິນດີ. ມາເອື້ອຍໃໝ່ເດ້ຊະ. ເອື້ອຍໃໝ່ໄປຈ່ອຍ. ເອື້ອຍໃໝ່ແຮງກະເລັ່ງຢູ່ ແຮງໂຫບລົງເອື້ອຍໃໝ່. ອົກຫັກເນາະ. ຜູ້ຊາຍຜູ້ດຽວ ຊິຕາຍນຳຜູ້ຊາຍຜູ້ດຽວ. ຢ່າບອກນະວ່າຕັ້ງກ້ອງຢູ່. ເດ້ ຕັ້ງກ້ອງ. ໂອ້ ຕາຍແລ້ວ. ອັນນີ້ກໍຄືນ້ອງສາວທຸກຄົນ ບໍ່ໄດ້ພໍ້ກັນ 2 ປີແລ້ວເນາະ ເຮົາບໍ່ໄດ້ພໍ້ກັນເນາະ. ຈົນວ່າມີຜົວສອງຄົນແລ້ວພີ່ນ້ອງເອີຍນີ້ນະ. ເອີ ມີຜົວສອງຄົນແລ້ວນີ້ນະ ຕັ້ງແຕ່ພໍ້ກັນນະ ປີ 2023. ເອີ ຫຍັບມາທາງນີ້ເຈົ້າຫາ ຫຍັບມາທາງນັ້ນກໍໄດ້ເຈົ້າຫາ. ມີຜົວສອງຄົນ. ຕັ້ງແຕ່ປີ 2023 ເດືອນນີ້ແຫຼະ ເດືອນມີນານີ້ແຫຼະ ເຮົາເຫັນກັນຄັ້ງສຸດທ້າຍເນາະ. ແຕ່ເພິ່ນກໍໂທຫາກັນຢູ່ທຸກຄົນ ໂທຫາກັນຢູ່ ແຕ່ວ່າເພິ່ນນະໄປມີຜົວສອງຄົນແລ້ວ. ຄົນນະ ຜົວເພິ່ນນະ. ຄືມີຜົວໄວຜົວວ່າ. ກໍຄົນບ້ານບ່າວຕົ້ນຫັ້ນແຫຼະທຸກຄົນ ແບບວ່າຄົນອຳເພີດຽວກັນ ແຕ່ວ່າຄົນລະຕຳບົນເນາະ ຄົນລະຕຳບົນ. ເພິ່ນກໍເຮັດງານແມ່ບ້ານຢູ່ໃນກຸງເທບນີ້ແຫຼະ. ມື້ນີ້ກໍມາພົບປະສັງສັນທຸກຄົນ ແບບວ່າຢູ່ໃນສວນຈະຕຸຈັກເນາະ ສວນຈະຕຸຈັກ. ບໍ່ໄດ້ກັອບປີ້ ຖ່າຍໄວ້ກ່ອນເດີ. ພົບປະສັງສັນຢູ່ສວນຈະຕຸຈັກທຸກຄົນ. ດຽວບໍ່ໄດ້ຕັ້ງກ້ອງກໍຕັ້ງ. ມື້ນີ້ກໍຫຼາຍໆເນາະ ຄົນລາວທຸກຄົນ ຄົນລາວກໍຫຼາຍ. ຝັ່ງນັ້ນກໍມີແຕ່ຄົນລາວເດ້ ເບິ່ງຝັ່ງນັ້ນນະ. ຜູ້ບ່າວຫຼາຍໆ. ຜູ້ບ່າວກໍຫຼາຍອີກເລີຍ. ໂອ້ຍ ຜົວສອງຄົນນີ້ຢາກໄດ້ຜູ້ບ່າວອີກພີ່ນ້ອງເອີຍ. ເອີ ເຈົ້າເດຊັ້ນ? ຂ້ອຍແຄ່ນີ້ຜູ້ຊາຍ. ເຈົ້າກໍຍັງໄດ້ເມຍເດ້ເຈົ້າ ເມຍສອງຄົນ. ຮະ? ຫຼາຍອີ່ຫຼີໃດ໋. ຮະ? ຜູ້ບ່າວ. ໄປກັນ ໄປຫາເມຍມາເນາະມື້ນີ້. ອາກາດຮ້ອນໆໜ້ອຍໜຶ່ງເນາະ. ເມຍຢູ່ ເປັນຈັ່ງໃດ? ເປັນຈັ່ງໃດມາສວນລະຄືແບບວ່າເສົ້າແທ້ດຽວນີ້ນະ? ບໍ່ໄດ້ເສົ້າ. ບໍ່ໄດ້ເສົ້າ. ກໍທຳມະດານະ. ເອີ ແບບວ່າມີຄວາມຮູ້ສຶກຈັ່ງໃດ ແບບວ່າໂລ່ງຂຶ້ນບໍ່? ແບບໄດ້ມາແບບບໍ່ໄດ້ຢູ່ຫ້ອງ ຕື່ນມາກໍຢູ່ຫ້ອງທຳງານ ຢູ່ຫ້ອງທຳງານ ຢູ່ຫ້ອງທຳງານ ແບບມາເປີດຫູເປີດຕາ ແບບວ່າເຫັນດອກໄມ້ ແລ້ວກໍເຫັນແບບວ່າທຳມະຊາດຂຽວໆແບບນີ້ນະ ສະອາດໆແບບນີ້ ແບບວ່າໂລ່ງບໍ່? ເອີ ຄັນຢູ່ໃກ້ຫ້ອງນີ້ ສົມມຸດວ່າຫ້ອງເຈົ້າກັບສວນຈະຕຸຈັກຫ່າງກັນ 50 ແມັດ ເຈົ້າຊິມານັ່ງຊຸມື້ບໍ່ແບບນີ້? ນັ່ງຊຸມື້ເລີຍ. ນັ່ງຊຸມື້ເລີຍ. ເອີ ຮ້ອນໆແບບນີ້ ສົມມຸດວ່າມານັ່ງຢູ່ສວນຈະຕຸຈັກນັ້ນ ຫ້າມກະໂດດນ້ຳ ເພິ່ນໃຫ້ນັ່ງໃນຮົ່ມໃນຫຍັງ. ກິນອາຫານໄດ້ ສູບບຸຫຼີ່ບໍ່ໄດ້ ດື່ມສຸລາບໍ່ໄດ້ ຖິ້ມຂະຫຍະຊະຊາຍບໍ່ໄດ້ ຢູ່ໃນນີ້ນະເດີ. ກິນອາຫານນັ້ນແມ່ນເພິ່ນໃຫ້ກິນໄດ້ທຸກຄົນ ກິນນ້ຳກິນຫຍັງກິນໄດ້ ແຕ່ວ່າຫ້າມຖິ້ມຂະຫຍະ ໃຫ້ຖິ້ມເປັນບ່ອນເປັນທີ່ເນາະ. ກໍຫ້າມສູບບຸຫຼີ່ ຖ້າວ່າເຈົ້າໜ້າທີ່ເພິ່ນເຫັນ ເພິ່ນກໍຊິປັບ 5,000 ບາດທຸກຄົນ. ກິນນ້ຳບໍ່? ນີ້ ມາຊື້. ກິນນ້ຳ. ກິນບໍ່ນ້ຳ? ນ້ຳຫຍັງອີກລະ? ກິນຕົວະ. ບ່າວຕົ້ນຊິໃຫ້ເຫັນຝັ່ງນັ້ນທຸກຄົນ ບ່າວຕົ້ນຊິໃຫ້ເຫັນເນາະ ບ່າວຕົ້ນຊິໃຫ້ເບິ່ງເດີທຸກຄົນເດີ ບ່າວຕົ້ນຊິໃຫ້ເບິ່ງ. ອັນນີ້ກະນີ້ສວນຈະຕຸຈັກຂອງເຮົາ ບ່າວຕົ້ນຊິໃຫ້ເບິ່ງຝັ່ງນັ້ນພີ່ນ້ອງ ບ່າວຕົ້ນຊິໃຫ້ເບິ່ງຝັ່ງນັ້ນເດີທຸກຄົນ ບ່າວຕົ້ນໃຫ້ເບິ່ງເນາະ. ໂອ້ ທຸກຄົນ ບ່າວຕົ້ນຊິໃຫ້ເບິ່ງ ອັນນີ້ຄືມຸມສວນຈະຕຸຈັກວັນອາທິດທຸກຄົນ ວັນອາທິດຄັບ. ໂອ້ ທຸກຄົນ ໂອ້ ພີ່ນ້ອງ ຝັ່ງນັ້ນກໍແຮງເຢັນທຸກຄົນ ຝັ່ງນັ້ນກໍ ນີ້ ຕົ້ນຫຍັງເຫຼືອງໆ ຟັງ. ໂອ້ ພີ່ນ້ອງ ຕົ້ນຫຍັງເຫຼືອງໆ ຝັ່ງນັ້ນເດີ ພີ່ນ້ອງ ຕົ້ນຫຍັງເຫຼືອງໆ ຝັ່ງນັ້ນ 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 ຕົ້ນຫຍັງເຫຼືອງໆ ດອກມັນກຳລັງອອກ. ງາມຂະໜາດ ພີ່ນ້ອງເອີຍ. ຕົ້ນຫຍັງນໍ ພີ່ນ້ອງ? ຢ່າເລີຍ ມັນຈະກິນເລີຍ. ຢ້ານກິນແລ້ວນາ ຈັກໜ້ອຍຈັກຂະໜາດ ເຂົາເຈົ້າກໍບໍ່ໄດ້ກິນ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວທຸກຄົນເນາະ. ບ່າວຕົ້ນກໍຊິຄຸຍທຸລະກັບນ້ອງສາວເພິ່ນກ່ອນເນາະທຸກຄົນ ເພາະວ່າບໍ່ເຫັນກັນມາກະ ເຫັນກັນຄັ້ງແລກກໍປີ 2023 ອັນນີ້ປີ 2025 ເດືອນມີນາເນາະ ກໍ 2 ປີພໍດີ. ເພິ່ນຈົນແບບວ່າບໍ່ເຫັນໜ້າກັນເນາະທຸກຄົນ ເພິ່ນຈົນໄປມີຜົວສອງຄົນ ສຸດທ້າຍຕອນນີ້ເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກະຂອບບຸນຂອບຄຸນປະເທດໄທເນາະ ຂອບບຸນຂອບຄຸນຄົນໄທທີ່ຄອຍຊັບພອດບ່າວຕົ້ນໂດຍການກົດໄລກົດແຊ ແລະກໍເບິ່ງຄລິບວິດີໂອຂອງບ່າວຕົ້ນເນາະ. ສຳລັບຄລິບນີ້ທຸກຄົນ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ຟັງແລ້ວຂ້ອຍບໍ່ໄດ້ໄປ.